ສິບດາວ ສິບດາວ. ກໍໂຕບັກໃຫຍ່ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ໂຕ ນີ້ກະຮອກ. ຊອຍຈຸກະຮອກພີ່ນ້ອງ ພີ່ນ້ອງປ້ອງປາຍ. ປາແດງໆ ເຈືອຊາຍ. ເອົາແຕ່ໄຕ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນບ່າຍ 1 ບ່າຍ 2 ພີ່ນ້ອງເອີຍ. ຕອນນີ້ 2 ໂມງແລ້ວ ພໍດີນອນຢາກຫຼັບແດ່ ເມື່ອຍ. ດຽວອອກໄປການແລ້ວເດ້ ຍັງອີກສອງຄົນຍັງບໍ່ທັນໄດ້ໄປ ສ່ວນສາມນາຍພານນະໄປແລ້ວ. ຫາກິນນີ້ຄືເວົ້າແຫຼະພີ່ນ້ອງເອີຍ ບໍ່ແນ່ນອນ ບໍ່ແມ່ນວ່າເຮົາມັດໄວ້ ບາງມື້ກໍເຮົາໄດ້ ບາງມື້ກໍທີມງານເຮົາໄດ້ ບາງມື້ກໍໄດ້ຈ້ຳແຈ່ວພີ່ນ້ອງ. ດຽວຕິດຕາມຊົມພີ່ນ້ອງເອີຍ ຊິອອກໄປການ ແລ້ວກໍເຮົາຊິອອກລັດເສົາເລີຍ ວ່າເຮົາຊິໄດ້ສັດນ້ອຍ ຫຼືວ່າສັດໃຫຍ່. ຖ້າວ່າຈຸດເຮົາຢູ່ນີ້ ຫາຍິງກະຮອກນີ້ບໍ່ອຶດພີ່ນ້ອງເອີຍ ປະມານສອງໂຕ ສາມໂຕ ອາໄສສັດໃຫຍ່ນີ້ບໍ່ໄດ້. ບັນຍາກາດຍາມເຊົ້າ ໃຄແນ່ບ່ອນຖ້ຳໃຫຍ່ພຸ້ນ ອອກຈາກຖ້ຳ ເພາະວ່າມັນມືດຢູ່ຫັ້ນ. ຖ້ຳໃຫຍ່ ເຂົາເຈົ້າເອີ້ນຖ້ຳເຈຍ. ຝົນຫາກະເຊົາຕົກ. ອາກາດເຢັນໆ ພີ່ນ້ອງເອີຍ ຝົນເຊົາຕົກແລ້ວ. ບັນຍາກາດຍາມເຊົ້າ ລົດຈັກຊາວບ້ານເຂົາເຈົ້າຂຶ້ນໄປຫາໄມ້ ຫາໄມ້ຂະຍຸງ ໄມ້ດູ່. ເມື່ອຄືນນີ້ພໍ່ເຂົາເຈົ້ານະສາມຄົນ ຂຶ້ນໄປຫາກິນ ແລ້ວກະເຂົາເຈົ້າໄປເຮັດໄມ້ ຫາໄມ້ນີ້ ເພາະວ່າແຖວເຮົາຢູ່ນີ້ມັນມີຢູ່ເສັ້ນທາງລົດ ແລ້ວກໍອອກໄປເຂດສາລະວັນ. ທາງເຮົາຂຶ້ນນະຂຶ້ນບໍ່ໄດ້ ລົດຈັກນະຂຶ້ນບໍ່ໄດ້. ຝົນຕົກແລ້ວ ອາກາດເຢັນໆ. ພໍດີໄປການ ກຳລັງມ່ວນ ກຳລັງຊິຄັກ ແບບຝົນຕົກ ແລ້ວກໍລົມໜາວ ໃຄແນ່ມີບ່ອນຢູ່ ແລ້ວກໍແລ່ນເຂົ້າຖ້ຳຫັ້ນນະ ຄັນບໍ່ນະບໍ່ໄຫວ ຝົນຕົກພີ່ນ້ອງເອີຍ. ເສຍດາຍຍິງກະຮອກໂຕບັກໃຫຍ່ ບໍ່ຖືກພີ່ນ້ອງ ພໍກະຮອກປະມານສາມໂຕ. ເສຍດາຍບໍ່ມີແນວກິນພີ່ນ້ອງເອີຍ. ລົງໄປຫາທີມງານພີ່ນ້ອງ ດຽວກິນເຂົ້າກິນນ້ຳ ຟັງເບິ່ງວ່າເຮົາຊິຢູ່ຕໍ່ ຫຼືວ່າຊິຍ້າຍໝ່ອງໃໝ່ອີກ ເພາະວ່າຈຸດເຮົາຢູ່ນ້ຳນະບໍ່ມີພີ່ນ້ອງເອີຍ. ນ້ຳຍັງເຫຼືອບໍ່ຫຼາຍ. ຊອງມາ ຊອງມາແບບ ມີຊາວບ້ານເຂົາເຈົ້າສອງສາມທີມ ເຂົາເຈົ້າຂຶ້ນໄປຫາກິນພີ່ນ້ອງເອີຍ. ສັດມັນຕື່ນແລ້ວ ຕ້ອງໄປຫາກິນໝ່ອງໃໝ່ອີກ. ລົງມາຮອດແລ້ວພີ່ນ້ອງເອີຍ. ສະບາຍດີພໍ່ອອນ. ສະບາຍດີ. ຄືນນີ້ນອນຢູ່ໃສ? ຝົນຕົກ ໄປລີ້ຢູ່ໃສ? ຢູ່ຖ້ຳບໍ່? ແຖວຖ້ຳ. ເອີ ຖ້ຳ ມີຖ້ຳບໍ່ ແຖວນັ້ນມີຖ້ຳຫຼາຍ? ແມ່ນ ຫຼາຍ. ສ່ຳກັບເຮືອນເລີຍເນາະ. ຍິງຫຍັງຕອນເຊົ້າ? ກະຮອກ ຮອກໝໍ. ຈັກໂຕ? ໂຕດຽວ. ເອີ ເສຍດາຍບໍ່ໄດ້ເນາະ. ຢູ່ໄກ ຍິງ ຢູ່ສູງ ຢູ່ສູງ. ມັນກິນໝາກຫຍັງ? ໝາກເດື່ອ. ບໍ່ມີບໍ່ໝາກໄຮ? ບໍ່ມີ. 9 ໂມງແລ້ວພີ່ນ້ອງເອີຍ. ທີມງານລົງມາຮອດສາມຄົນແລ້ວ ຍັງອີກສອງຄົນ. ພາກັນຫົວແຫຼະ. ໂອ້ຍ ພີ່ນ້ອງເອີຍ. ພໍຈັກໂຕກະຮອກພໍຫັ້ນ? ນີ້ໜຶ່ງໂຕນີ້ຂາດ. ແຊບເຫັນຫຼາຍໂຕ ໄດ້ໂຕດຽວ. ເອີ ໄດ້ໂຕດຽວນີ້. ມັນເມີ ມັນບໍ່ຢູ່ເລີຍ ໄປ ໄປຕະຫຼອດເລີຍ. ຍັງອີກສອງຄົນພີ່ນ້ອງເອີຍ ຂາດບໍ່ໄດ້ຄືກະຮອກຄືເກົ່າ. ມີແຕ່ໂຕໃຫຍ່ໆ ກະຮອກຈຸດເຮົາຢູ່. ໄມ້ຂະຍູງ ຕະກີ້ຄົນຫວຽດຮັບຊື້. ຕົ້ມເພຍບໍ່ພໍ່ອອນ? ຕົ້ມນ້ຳກາເຟ ກາເຟ ກາເຟຄັບ ກິນກາເຟກ່ອນພີ່ນ້ອງເອີຍ. ກິນກາເຟກໍໄປຕໍ່. ແມ່ນ ຖ້າທີມງານລົງມາຮອດແລ້ວ ກິນເຂົ້າກິນນ້ຳ ໄປຕໍ່ນີ້ພີ່ນ້ອງເອີຍ. ເປັນຈັ່ງໃດ ນອນຫຼັບບໍ່? ຝົນຕົກເມື່ອຄືນ. ຫຼັບແລ້ວ. ພໍດີຄັກເນາະ. ແມ່ນ. ເພິ່ນໝານກະຮອກ ບໍ່ຖາມກໍໄດ້ ເພິ່ນໝານກະຮອກສາມໂຕ. ຍັງບໍ່ຢາກກາເຟບໍ່? ຢາກແລ້ວແຫຼະ. ເພິ່ນໝານພີ່ນ້ອງ ເພິ່ນໄດ້ກະຮອກ. ດຽວແກມເອົາພີ່ນ້ອງ ນີ້ກະຮອກສາມໂຕ ພໍດີສີ່ ລວມທັງໝົດກະຮອກສີ່ໂຕພີ່ນ້ອງເອີຍ. ໃຫ້ມັນເປັນຖ່ານກ່ອນ. ໂອ້ ພີ່ນ້ອງເອີຍ ໜັງກອບ ເຮັດຊີ້ນ ໄດ້ແຕ່ຊີ້ນ ໄດ້ແຕ່ຊີ້ນ ຍັງບໍ່ທັນໄດ້ຕີນ. ຈັກແລ້ວ ເອົາຮຽງມາລອບ ມາແຕ່ລະເທື່ອເຫັນແຕ່ຫອຍ ເຫັນແຕ່ຫອຍຕີນ ຫອຍໝູ ຫອຍຟານ. ເຫັນໃຫ້ປະແລງເຄຍອັນ ກະຮອກໂຕບັກໃຫຍ່ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ໂຕ ນີ້ກະຮອກ. ແຕ່ດຳຄື Sit down, sit down. ຍັງບໍ່ທັນໄດ້ກິນເຂົ້າເຊົ້າ. ກະລວກເອົາໄວ້ປັ່ນໃຫ້ຕາມຮ້ານ. ໃຫ້ລຶກລັກແຕ່ໜ້າ ໃຫ້ບໍ່ໃຊ່ຢູ່ ບໍ່ຢູ່ບໍ່ຢູ່ນີ້ ນັ້ນແຫຼະ ຄືແນວນາຍພານເບະໂປ. ຢາລະໂມນະໂບກ ຍົນກະລົບລະ ອັນນີ້ຈະມີຫຍັງກໍມີປັ່ນ ສະມາເປຍນັ້ນມັນຕະດັງກຽງແກ ຕ້ອງມີປັ່ນ ບໍ່ໄດ້ບໍ່ ບໍ່ຈະເຮັດມາຈຶງກໍລີນີ້ ຖອຍຫຼັງລະ ຊັ້ນລະປອຍ ຄັນປັ່ນໃນມືກັບ. ເຈົ້າມັນປັ່ນ ໂດນແລ້ວປັ່ນນີ້ທະລຸ ກະຊອນປຶກັນຍວງກັນ ມຸນຈຽນ ຈາລະກາຍ ເປັນຫຍັງ ໃສ່ລູດມາບຸກໄລ່ເອີຍ ນຳເພື່ອນໄປ ໄມ່ໄຕ້ດະແດກ ໃບເຢັນເລະ ກູຢາລ ໝູເຕປາງ ກູຢາລ ທະລິກະກາງກາຍ ທີ່ເຮົາ ລອກເອີຍ ກາຍນີ້ລະແລລະຍາວເຕໝູດປາລິລະ ດູ ທີ່ກະໂຣກງາມນີ້ລູກ ກອດກອດນ້ອງ ທີ່ກະໂຣກ ໄມ່ດັງ ກະໂຣກນ້ອງກະເບິ່ນ ໄມ່ດັງກະວ່າ ນັ່ງລູດໝູດຢາກຢາລະ ຕະລັບເລີຍ ເຢິງໆເນາະ ໄປເລີຍ ນ້ຳປືດອະລິ ອັນນີ້ຜູ້ປາຍໄປອະລິ ຕົວ ຕົວ ເຊື່ອ ເຊື່ອ ນະ ກິນໝົດ. ລະມາຮຽງເສືອກັນ ກໍຍັງເປາະຕະຫຼອດປະກົບ ກໍເນາະ ຜົມດີແປດນີ້ແປດ ນີ້ເລີຍ ຕາມໃຫ້ທັງເລີຍ ຕະ ຕະທັງ ຢາຍົມດັງກັນ ລວກເປາະມັນກະຕິ ດູທາງນີ້ຕະຫຼອດ ນີ້ພໍ່ກໍດູໄງ ໂດຍຕາແບໝູກອບ ເບິ່ງວຽກນີ້ຕາຍາວເຖາະ ໄປ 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 ນ້ອງ ພີ່ນ້ອງ ພີ່ນ້ອງເມຍໂດຍ ນີ້ ພີ່ນ້ອງຍັງບໍ່ທັນໄດ້ກິນເຂົ້າ ເມືອນອອດບາຍຕາໄງ ໄປຕາໄງ ເປາະຫຼາຍ ເປາະບໍ່ກິນ ຄັນກະໃຫ້ ຄັນກະໃຫ້ ເປາະເລີຍ ຕົ້ມໃຫ້ເລີຍ ໃຫ້ລົງທຶນນອນ ເຫຍນ້ຳມັນນ້ຳໝອກ ຈຳໃຫຍ່ເປາະຄືຫຍັງໄດ້ ເອົາເຫຍ ເຫຍ ລະເບີດໂລເຮັດໄລ ໄດ້ ເຮັດອາລຸນຈຽມເລີຍ ເລີຍໃຫຍ່ປະໄພເລີຍ ໂຕໆ ແມ່ນ ໃນເຢິງໄກໄກພິມເຢິງ ເຮັດອາລາຕັນເຕີງນ້ອງກະເຫຍ ດັງເຢິງ ຕາລາຍ ມື້ນີ້ບໍ່ໄດ້ປີ້ງພີ່ນ້ອງເອີຍ ຄ້າງໄຟ ເຜົາແບບເຜົາອົບໂພນ ພໍ່ຫານເພິ່ນຕຳແຈ່ວພີ່ນ້ອງເອີຍ ຕຳແຈ່ວຂີງ ດຽວຈັກໜ້ອຍບີບໃສ່ໝາກນາວ ໄດ້ລູກຈັກຄົນແລ້ວນາຍພານ? ສອງ ສອງ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງ ຍັງຊິເອົາອີກບໍ່? ຈັກແຫຼະ ເບິ່ງ ເບິ່ງຕາມອາກາດນີ້ ເບິ່ງອາກາດນີ້ເອີຍ ກິນກັບເຂົ້າພີ່ນ້ອງ ອັນນີ້ ເຂົ້າໜຽວ ມື້ນີ້ຮ້ອນໆອີກເດ້ ຫຼັງຈາກຝົນຕົກມື້ຄືນນີ້ ອາກາດຍິ້ມແຍ້ມແຈ່ມໃສ ຢູ່ກັບທຳມະຊາດອຸດົມສົມບູນພີ່ນ້ອງ ຜູ້ ທີມງານກຳລັງຄ້າງໄຟກະຮອກ ປີ້ງກະຮອກ ຊອຍຈຸກະຮອກພີ່ນ້ອງ ພີ່ນ້ອງປ້ອງປາຍ. ງາມແທ້ເດ້. ກິນຢູ່ໃສ ກິນຢູ່ໃສ ຢູ່ໃສ ເຂົ້າກິນເຂົ້າ ພີ່ນ້ອງເອີຍ. ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳສີ່ນາຍພານ ຫ້ານາຍພານ ມື້ນີ້ກິນເຂົ້ານຳກັນ ພໍ່ແມ່ພີ່ນ້ອງເອີຍ. ເດີ ກິນເຂົ້ານຳກັນ. ກະຮອກ ພີ່ນ້ອງເອີຍ ປູ ແບ່ງເປັນຊ່ອງຖ້ວຍ ຕຳແຈ່ວໝາກນາວ ໄດ້ສັກໜ້ອຍ ພີ່ນ້ອງເອີຍ ແຕ່ວ່າສົມໃຈແລ້ວ. ເຂົ້າກັບບໍ່ລະຕົນເຈ. ແຊບ ແຊບ. ພອນກໍມັກຮອກເນາະ. ແມ່ນ. ພະຫານເດ້ ບໍ່ມັກບໍ່? ມັກ. ບໍ່ຄື ມັກແລ້ວຈັ່ງຍິງ. ມື້ນີ້ກໍຮອກສີ່ໂຕເດ້ ຈັດສີ່ໂຕໃສ່ຈຸເອົາ. ຫາເວລາພັກຜ່ອນກ່ອນ ພີ່ນ້ອງເອີຍ. ມາລອບນີ້ຂຶ້ນທາງບົກຄືເກົ່າ ດຽວມາລອບໜ້າຫາຊື້ມອງມາເພີ່ມອີກ. ກໍຄືເມື່ອວານນີ້ເຮົາກໍຊື້ມອງສອງດ່າງ ພີ່ນ້ອງ ແລ້ວກໍເກັບເງິນຢາກໄດ້ມອງປະມານຫ້າຫົກດ່າງ ແລ້ວກໍຊິເລາະໃສ່ມອງໃສ່ເບັດ ພາຄອບຄົວ ຫຼືວ່າພາແມ່ພິມ ພາລູກຊາຍນອນປ່ານອນດົງ ພີ່ນ້ອງເອີຍ. ທີແລກວ່າຢາກໄດ້ເຮືອແດ່ ບໍ່ມີເມືອງພໍ ພີ່ນ້ອງເອີຍ ມີແຕ່ແນວຢາກໄດ້. ບາງຄົນວ່າ ນາຍພັນເດືອນຄືດົນແລ້ວບໍ່ລົງຄລິບ ມັນບໍ່ແມ່ນງ່າຍ ພີ່ນ້ອງເອີຍ ມັນຍາກນຳເຮືອ ແລ້ວກໍສອງມາຄ່ານ້ຳໝອກນ້ຳມັນມັນແພງ ເພື່ອຊິໄດ້ຄລິບແຕ່ລະຄລິບ ແລ້ວກໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກໍບໍ່ແມ່ນວ່າງ່າຍ. ໃນໃຈນີ້ມັກປ່າ ແລ້ວກໍມັກຫາຢູ່ຫາກິນ. ສະໄໝແຕ່ກີ້ກໍເຄີຍເຮັດແຫ້ວ ແລ້ວກໍເຄີຍໄດ້ຟານໄດ້ໝູ. ຈຸດເຮົາຢູ່ນີ້ບໍ່ແມ່ນເວົ້າດອກ ພີ່ນ້ອງເອີຍ ຂ້ອຍໄປເບິດແລ້ວ ຂ້ອຍໄປທົ່ວ ແລ້ວກໍພາກເບື້ອງນີ້ເຮົາກໍເຮັດແຫ້ວ ໄດ້ສັດໃຫຍ່ຢູ່. ຕົກມາ 7-8 ປີນີ້ ເຄື່ອງຂອງມັນແພງ ສົ່ງເສື້ອແມ່ນຫຍັງມັນແພງ ຄ່ານ້ຳໝອກນ້ຳມັນມັນແພງ ກໍເລີຍແບບບໍ່ໄດ້ເຮັດແຫ້ວ ບໍ່ໄດ້ເຮັດຫຍັງ ມັນໄກແດ່ ພີ່ນ້ອງເອີຍ. ກໍສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ ຢາມພີ່ຢາມນ້ອງກໍຂໍໃຫ້ປອດໄພ ຂໍໃຫ້ລ່ຳໃຫ້ລວຍ ພີ່ນ້ອງເອີຍ. ບາຍ.